ໄປທີ່ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງໃນກອງປະຊຸມໄດ້ເຫັນດີເປັນເອກະພາບເລືອກເອົາສະຫາຍ ທອງລີ ສີສຸລິດ ເປັນເລຂາຄະນະບໍລິຫານງານພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 6 ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີຄະນະພັກ, ອະດີດການນຳອາວຸໂສ, ບຳນານ, ມີຜູ້ແທນສົມບູນເປັນຕົວແທນໃຫ້ແກ່ສະມາຊິກພັກອົງຄະນະພັກເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ສະຫາຍ ທອງລີ ສີສຸລິດ ໄດ້ຜ່ານບົດລາຍງານການເມືອງຂອງອົງຄະນະພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 5 2021 ຫາ 2025. ບັນດາສະຫາຍທີ່ເຂົ້າຮ່ວມໄດ້ຮັບຟັງ, ປະກອບຄຳຄິດຄຳເຫັນ ແລະ ຮັບຮອງເອົາລາຍງານການເມືອງ ແຜນພັດທະນາຊາວໜຸ່ມເຍົາວະຊົນ 5 ປີ ຄັ້ງທີ 3 2026 ຫາ 2030, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 5. ກອງປະຊຸມຄັ້ງນີ້ໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກສູນກາງຊາວໜຸ່ມປະຊາຊົນປະຕິວັດລາວຊຸດໃໝ່ ໂດຍມີຜູ້ແທນສົມບູນອອກຮັບສະໝັກ 12 ສະຫາຍ, ເລືອກເອົາເກົ້າສະຫາຍ. ກອງປະຊຸມຮອບປະຖົມມະລຶກ ໄດ້ເປັນເອກະສານເລືອກເອົາສະຫາຍ ທອງລີ ສີສຸລິດ ເປັນເລຂາຄະນະບໍລິຫານງານພັກ, ສະຫາຍ ສຸລິຍາ ແກ້ວພິລາວົງ ເປັນຮອງເລຂາຄະນະບໍລິຫານງານພັກ, ເລືອກເອົາສະຫາຍ ສຸລິຍາ ແກ້ວພິລາວົງ ເປັນປະທານຄະນະກວດກາພັກ ແລະ ຮອງປະທານສອງສະຫາຍ. ພ້ອມນັ້ນໄດ້ເລືອກເອົາຜູ້ແທນສົມບູນໄປຮ່ວມກອງປະຊຸມພັກຄັ້ງທີ 12 ຈຳນວນຫ້າສະຫາຍ, ສຳຮອງໜຶ່ງສະຫາຍ. ໃນໂອກາດດັ່ງກ່າວ, ສະຫາຍ ສິນລະວົງ ຄຸດໄພທູນ ໄດ້ໂອ້ລົມໃຫ້ທິດຊີ້ນຳແກ່ຜູ້ແທນກອງປະຊຸມ, ເຊິ່ງສະຫາຍໄດ້ສະແດງຄວາມຊົມເຊີຍຕໍ່ຜົນງານຂອງຄະນະພັກຊຸດເກົ່າຍາດມາໄດ້ໃນໄລຍະ 5 ປີຜ່ານມາ. ພ້ອມນີ້ກໍເອົາໃຈໃສ່ຊີ້ນຳການປັບປຸງການຈັດຕັ້ງຊາວໜຸ່ມໃຫ້ມີຄວາມເຂັ້ມແຂງ, ສ້າງການຫັນປ່ຽນຢ່າງແຂງແຮງ ແລະ ໃຫ້ແທດເໝາະກັບຄຸນລັກສະນະ, ຈຸດພິເສດຂອງອົງການຈັດຕັ້ງການເມືອງ, ສັງຄົມ, ອົງການຈັດຕັ້ງຊາວໜຸ່ມເປີດກວ້າງ, ໂດຍສະເພາະສະມາຄົມ, ສະໂມສອນ ທີ່ເຄື່ອນໄຫວຕິດພັນກັບຜົນປະໂຫຍດຂອງຊາວໜຸ່ມ, ເຍົາວະຊົນ, ຫຼຸດຜ່ອນຂອດບໍລິຫານໃນກົງຈັກ ແລະ ຫັນໄປສູ່ຮູບແບບການເຄື່ອນໄຫວພັນທະພາບລະຫວ່າງພາກສ່ວນຕ່າງໆໃນສັງຄົມ, ເປັນໃຈກາງເຕົ້າໂຮມກຳລັງແຮງສັງລວມ, ເປັນຈຸດປະສານງານໃຫ້ການເຄື່ອນໄຫວທາງການເມືອງ, ສັງຄົມຂອງຊາວໜຸ່ມ, ເຍົາວະຊົນ, ອະນຸຊົນ ພາຍໃຕ້ການນຳພາຂອງພັກຢ່າງໜັກແໜ້ນ, ສືບຕໍ່ຄົ້ນຄວ້າ ແລະ ດຳເນີນກອງປະຊຸມໃຫຍ່ສ້າງຕັ້ງສະຫະພັນຊາວໜຸ່ມລາວໃຫ້ໄດ້ຮັບຜົນສຳເລັດຕາມທິດຊີ້ນຳຂອງສູນກາງພັກໂດຍໄວ, ເພື່ອປັບປຸງ ແລະ ຂະຫຍາຍການຈັດຕັ້ງຊາວໜຸ່ມເຂົ້າສູ່ຫົວໜ່ວຍແຮງງານສຳຄັນຕ່າງໆໃຫ້ທົ່ວເຖິງ. ຊີ້ນຳການປັບປຸງເນື້ອໃນ ແລະ ວິທີການເຄື່ອນໄຫວຂອງການຈັດຕັ້ງຊາວໜຸ່ມໃຫ້ມີຄວາມເຂັ້ມແຂງ, ຕິດພັນກັບການສົ່ງເສີມໃຫ້ພະນັກງານສະມາຊິກພັກ, ລັດຖະກອນຜູ້ດີເດັ່ນ, ຜູ້ມີພອນສະຫວັນ, ມີຫົວຄິດປະດິດສ້າງ ທີ່ມີເນື້ອໃນຕິດພັນກັບການປະຕິບັດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ວຽກງານສາມສ້າງ, ຂໍ້ແຂ່ງຂັນສີ່ບຸກ, ບົນພື້ນຖານຄຳຂວັນທີ່ວ່າ ບ່ອນໃດຍາກ ຊາວໜຸ່ມບຸກ, ບ່ອນໃດທຸກ ຊາວໜຸ່ມຜ່ານຜ່າ, ເມື່ອໃດຊາດຕ້ອງການ ຊາວໜຸ່ມຂານອາສາ. ສືບຕໍ່ພັດທະນາຄວາມຮູ້ດ້ານວັດທະນະທຳ, ວິທະຍາສາດ, ເຕັກໂນໂລຊີ, ປັນຍາປະດິດ, AI, ຍົກສູງຄຸນນະພາບທາງດ້ານວິຊາສະເພາະ ໃຫ້ພະນັກງານສະມາຊິກພັກທົ່ວສູນກາງຊາວໜຸ່ມ ກາຍເປັນຜູ້ຊຳນານງານ, ຊ່ຽວຊານ, ກາຍເປັນກຳລັງແຮງຕົ້ນຕໍໃນການນຳພາຊາວໜຸ່ມ, ເຍົາວະຊົນ ຕາມພາລະບົດບາດ, ສົມກັບຄຳເວົ້າທີ່ວ່າ ຊາວໜຸ່ມເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງຊາດ.